ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍມີເຄື່ອງເທັກໂນສະປັກ 10 ເນາະ, ສະປັກ 10 ລະລະ ໂຕນີ້ກໍຄືມັນຕິດລະຫັດໜ້າຈໍເນາະ ໂຕນີ້ເນາະ. ມາເບິ່ງນຳກັນເລີຍວ່າເຮົາຊິວິບລ້າງເຄື່ອງ ວິບດາຕ້ານີ້ ລະຫັດໜ້າຈໍມັນຊິຫຼຸດບໍ່ເນາະ ຫຼືວ່າມັນຊິໄປຕິດມິວອີກລອບເນາະ. ຖ້າມັນຕິດມິວ ເຮົາກໍຕ້ອງປົດອີກລອບເນາະ, ຖ້າວ່າມັນບໍ່ຕິດກໍຖືວ່າຜ່ານເລີຍເນາະ. ວິທີລ້າງລະຫັດໜ້າຈໍເນາະ ໂຕນີ້ເນາະ. ເອົາມາປິດເຄື່ອງເລີຍເນາະ, ມາປິດເຄື່ອງ ປິດເຄື່ອງໃຫ້ມັນສະໜິດເນາະ. ສຳລັບຜູ້ໃດທີ່ຕິດບັນຫານີ້ກໍສາມາດເຮັດຕາມໄດ້ເລີຍເນາະ. ໂຕນີ້ວ່າຊິຍາກກໍບໍ່ຍາກ ວ່າຊິງ່າຍກໍບໍ່ງ່າຍເນາະ, ແຕ່ວ່າຖ້າວ່າເຮັດຖືກກໍຄືຜ່ານເລີຍເນາະ. ຖ້າວ່າເຄື່ອງນີ້ບໍ່ມີອີເມວສິງຢູ່ໃນໆ ລະແມ່ນລອດເລີຍເນາະ ເວລາເຮົາລ້າງເຄື່ອງຂຶ້ນມາເນາະ. ລຳດັບທຳອິດໃຫ້ເຮົາມາກົດປຸ່ມປິດເປີດໂຕນີ້ກັບປຸ່ມເພີ່ມສຽງ ເພີ່ມສຽງເນາະ ບໍ່ແມ່ນລົດສຽງເນາະ. ກົດສອງປຸ່ມນີ້ຄ້າງໄວ້ນຳກັນເນາະ. ມາເບິ່ງກັນເລີຍ ໜຶ່ງ ສອງ ສາມ ກົດພ້ອມກັນຄ້າງໄວ້ເນາະ. ນີ້ເນາະ ຫຼັງຈາກມັນຂຶ້ນມາໃຫ້ປ່ອຍ ປ່ອຍໂຕນີ້ໂປ້ນີ້ ກໍຄືປຸ່ມປິດເປີດນີ້ເນາະ ປ່ອຍໄວ້ ເນັ້ນໄວ້ແຕ່ໂຕດຽວເນາະ. ຫຼັງຈາກນັ້ນມັນຂຶ້ນມາແບບນີ້ ເຮົາຊິເຮັດແນວໃດຕໍ່ເນາະ? ກໍຄືເຮົາຕ້ອງມາເນັ້ນປຸ່ມໂຕນີ້ເນາະ ປຸ່ມປິດເປີດນີ້ໄວ້ເນາະ ແລ້ວກໍມາເນັ້ນໂຕນີ້ເນາະ ມັນກໍຂຶ້ນມາຈັ່ງຊີ້ເນາະ. ຫຼັງຈາກນັ້ນໃຫ້ເລື່ອນຫາຄຳວ່າ ວິບດາຕ້າ ຟໍແມັດ ຣີເຊັດ ເນາະ. ຫຼັງຈາກນັ້ນກໍໃຫ້ກົດປຸ່ມປິດເປີດໄປເລີຍ ປຶບ ໄປເລີຍເນາະ ນີ້ເນາະ ກົດໄປເລີຍເນາະ. ຫຼັງຈາກນັ້ນໃຫ້ເລືອກຄຳວ່າ ຟໍແມັດດາຕ້າ ຣີເຊັດ ເນາະ ແລ້ວກໍກົດປຸ່ມປິດເປີດນີ້ ນີ້ເນາະ. ຫຼັງຈາກນັ້ນກໍມີແຕ່ເຮົາລໍເນາະ ລໍວ່າມັນລ້າງເຄື່ອງເນາະ ລ້າງເຄື່ອງ ລໍມັນຂຶ້ນມາວ່າມັນຊິເປັນຈັ່ງໃດເນາະ. ແຕ່ວ່າໃນການລໍນີ້ເຮົາຊິຢຸດຄລິບໄວ້ກ່ອນ ເພາະວ່າຄລິບມັນຊິຍາວເກີນເນາະ ເຮົາຊິຢຸດໄວ້ ຫຼັງຈາກມັນຂຶ້ນມາແລ້ວເຮົາຈັ່ງຕໍ່ອີກເນາະ. ຖ້າວ່າຊິຖ່າຍໄປເລີຍນີ້ມັນຊິຍາວເນາະ ມັນຊິໃຊ້ເວລາດົນເນາະ ເພາະເຮົາຊິເອົາແຕ່ໝ່ອງສຳຄັນໆມັນເນາະ. ຫຼັງຈາກມັນຂຶ້ນມາແບບນີ້ແລ້ວໃຫ້ກົດໂຕຢືນຢັນອີກເທື່ອໜຶ່ງ ກໍຄືປຸ່ມປິດເປີດນີ້ເນາະ ໃຫ້ມັນຣີສະຕາດຂຶ້ນມາໃໝ່ເນາະ. ຫຼັງຈາກເຮົາລ້າງແລ້ວເນາະ ຊິເປັນປະມານນີ້ ມີແຕ່ລໍນີ້ເນາະ ມັນຂຶ້ນມາເນາະ. ແຕ່ວ່າເຮົາຊິຢຸດຄລິບໄວ້ກ່ອນ ແລ້ວຈັ່ງມາຕໍ່ເນາະ. ຫຼັງຈາກມັນຂຶ້ນມາເນາະ ມັນກໍຊິເປັນແບບນີ້ ແຕ່ວ່າອັນນີ້ຄືຕິດອີເມວນີ້ເນາະ ຕິດຈີເມວ 100% ເລີຍເນາະ ບໍ່ແມ່ນ 1000% 100% ເລີຍເນາະ. ມາເຊັດຄ່າຕໍ່ເລີຍເນາະ ເຊັດຄ່າຕໍ່ໄປເລີຍ. ແຕ່ວ່າຕິດນີ້ຕິດແນ່ນອນ ແຕ່ວ່າຄລິບປົດນີ້ເຮົາຊິເຮັດເປັນຄລິບໜຶ່ງອີກເດີ. ອັນນີ້ເຮົາຊິຂໍໃສ່ເປັນພາສາປະເທດເພື່ອນບ້ານເນາະ ນີ້ເນາະ ພູມີຄືກັນເນາະ. ໂຕນີ້ຕິດແນ່ນອນ ແຕ່ວ່າເຮົາຊິມາເຮັດຄລິບປົດໃຫ້ອີກຄລິບໜຶ່ງເນາະ ໂຕນີ້ເນາະ. ແຕ່ວ່າຕິດແນ່ນອນ ເລື່ອງຕິດນີ້ເນາະ. ສຳລັບຄລິບນີ້ເຮົາຊິຢຸດໄວ້ພຽງເທົ່ານີ້ເນາະ ເຊື່ອມໄວຟາຍເຂົ້າໄປ ແລ້ວກໍມັນກໍຊິບອກໃຫ້ໃສ່ອີເມວໂຕເກົ່າເນາະ. ແຕ່ວ່າເຮົາຊິຈົບຄລິບຢູ່ໝ່ອງນີ້ເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຈົນຈົບເນາະ. ແຕ່ສຳລັບຜູ້ໃດທີ່ບໍ່ມີມິວສິງຢູ່ໃນເຄື່ອງເນາະ ມັນຈະບໍ່ຕິດເນາະ ມັນຈະຜ່ານເລີຍ ແລ້ວກໍຕັ້ງມິວໃສ່ໃໝ່ໄດ້ເລີຍເນາະ. ເນາະ ຫວັງວ່າຄົງຈະເຂົ້າໃຈເນາະ ຄລິບນີ້ເນາະ. ຖ້າບໍ່ເຂົ້າໃຈກໍສາມາດຄອມເມັນເຂົ້າມາໄດ້ເນາະ.